ໄປທີ່ກອງປະຊຸມສຳມະນາພາຍໃຕ້ຫົວຂໍ້ຍຸດທະສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນທ່າມກາງສະພາບພູມສາດການເມືອງສາກົນທີ່ມີຄວາມຜັນແປ ແລະ ສັບສົນ. ໃນວັນທີ 24 ກັນຍາ 2025 ສະຖາບັນການຕ່າງປະເທດໄດ້ຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ຍຸດທະສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນທ່າມກາງສະພາບພູມສາດການເມືອງສາກົນທີ່ມີຄວາມຜັນແປ ແລະ ສັບສົນ, ພາຍໃຕ້ການເປັນປະທານຂອງທ່ານ ສົມສະຫວັດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ, ອະດີດລັດຖະມົນຕີກະຊວງການຕ່າງປະເທດ, ປະທານກິດຕິມະສັກສະໂມສອນນັກການທູດລາວ ແລະ ກ່າວເປີດພິທີໂດຍທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ໂດຍມີອະດີດເອກອັກຄະລັດຖະທູດ ແລະ ຫົວໜ້າກົມ ຜູ້ທີ່ມີປະສົບການ ແລະ ບົດຮຽນຕົວຈິງໃນການເຄື່ອນໄຫວວຽກງານການທູດຂຶ້ນບັນຍາຍ ແລະ ແລກປ່ຽນຄວາມຄິດເຫັນຮ່ວມກັນກັບນັກການທູດຮຸ່ນໜຸ່ມ ເພື່ອພ້ອມກັນຕີລາຄາສະພາບການພາກພື້ນ ແລະ ສາກົນທີ່ມີການຜັນແປຢ່າງສະຫຼັບຊັບຊ້ອນໃນປັດຈຸບັນ. ກອງປະຊຸມສຳມະນາຄັ້ງນີ້ແມ່ນເພື່ອສືບຕໍ່ປະຕິບັດບັນດາກິດຈະກຳປິ່ນອ້ອມຂອງສະໂມສອນນັກການທູດລາວປະຈຳປີ 2025 ແລະ ໃນທ່າມກາງບັນຍາກາດແຫ່ງການສະເຫຼີມສະຫຼອງວັນການທູດລາວຄົບຮອບ 80 ປີ ທີ່ຈະມາເຖິງ ກໍຄືວັນທີ 12 ຕຸລາ ປີ 1945 ຫາ 12 ຕຸລາ ປີ 2025. ກອງປະຊຸມຄັ້ງນີ້ໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມ, ໂດຍສະເພາະແມ່ນນັກການທູດຮຸ່ນສືບທອດ, ກໍຄືພະນັກງານກະຊວງການຕ່າງປະເທດ ໄດ້ມີການປຶກສາຫາລື, ແລກປ່ຽນ, ຖອດຖອນບົດຮຽນປະສົບການໃນການວິເຄາະ, ວິໄຈ, ຕີລາຄາສະຖານະການ ແລະ ບັນຫາພາກພື້ນ ແລະ ສາກົນ, ແນໃສ່ສົ່ງເສີມສ້າງຂີດຄວາມສາມາດໃນການຄົ້ນຄວ້າຂີດຂຽນໃຫ້ມີຄວາມເລິກເຊິ່ງ ເພື່ອເປັນເສນາທິການທີ່ດີໃຫ້ແກ່ການນຳພັກ ແລະ ລັດຂັ້ນເທິງ ຕາມເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງການຕ່າງປະເທດໄດ້ວາງອອກ, ກໍຄືວ່ອງໄວດ້ານເສນາທິການ ແລະ ມີປະສິດທິພາບສູງ. ຜູ້ເຂົ້າຮ່ວມໄດ້ພ້ອມກັນແລກປ່ຽນຢ່າງກົງໄປກົງມາ, ໂດຍສະເພາະທ່າມກາງສະພາບພູມສາດການເມືອງໂລກໃນປັດຈຸບັນທີ່ມີການຜັນແປຢ່າງໄວວາ, ສັບສົນ ແລະ ຄາດຄະເນໄດ້ຍາກ. ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳເປັນຕ້ອງປັບປ່ຽນຍຸດທະສາດຂອງຕົນໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບຕົວຈິງໃນແຕ່ລະໄລຍະ, ໃນໄລຍະໃໝ່ ເພື່ອປົກປັກຮັກສາອະທິປະໄຕ ແລະ ສ້າງສະພາບແວດລ້ອມທີ່ເອື້ອອຳນວຍຕໍ່ການພັດທະນາເສດຖະກິດສັງຄົມຂອງຊາດໃຫ້ມີຄວາມຈະເລີນຮຸ່ງເຮືອງ. ສິ່ງສຳຄັນກໍເພື່ອຮັບປະກັນເຮັດໃຫ້ການວາງທັດສະນະຂອງສາທາລະນະລັດປະຊາທິປະໄຕປະຊາຊົນລາວຕໍ່ບັນຫາຕ່າງໆໃຫ້ມີຄວາມສອດຄ່ອງ. ໃນຕອນທ້າຍກອງປະຊຸມ, ທ່ານນາງ ວິທະຍາ ໄຊຍະວົງ ຫົວໜ້າສະຖາບັນການຕ່າງປະເທດ ໄດ້ສະແດງຄວາມຊົມເຊີຍ ແລະ ກ່າວຂອບໃຈຕໍ່ຜູ້ບັນຍາຍ, ບັນດາທ່ານທູດອາວຸໂສ, ຄະນະກົມ ແລະ ຜູ້ເຂົ້າຮ່ວມຈາກບັນດາກົມຕ່າງໆ ພາຍໃນກະຊວງການຕ່າງປະເທດ ທີ່ໄດ້ເຂົ້າຮ່ວມແລກປ່ຽນທັດສະນະ, ບົດຮຽນ ແລະ ປະສົບການທີ່ເປັນຂະບວນຟົດຟື້ນ, ເຊິ່ງເຮັດໃຫ້ຜູ້ເຂົ້າຮ່ວມກອງປະຊຸມມີຄວາມເຂົ້າໃຈຕໍ່ກັບສະພາບລວມຂອງພູມສາດການເມືອງພາກພື້ນ ແລະ ສາກົນ, ການຕີລາຄາການແຂ່ງຂັນທາງດ້ານຍຸດທະສາດຂອງບັນດາປະເທດມະຫາອຳນາດເກົ່າ ແລະ ມະຫາອຳນາດໃໝ່ ກໍຄືການວາງທັດສະນະ ແລະ ຍຸດທະສາດຂອງລາວໃຫ້ຖືກຕ້ອງ ເພື່ອຮັບມືກັບສິ່ງທ້າທາຍຕ່າງໆໃນຕໍ່ໜ້າ.